ເທັກນິກການແກ້ໂຈດທີ່ບໍ່ມີສອນໃນໂຮງຮຽນ ຂໍ້ທີ 21-22 ໃນການສອບເສັງຈົບຊັ້ນ ມ.7 ວິຊາຄະນິດສາດ 2023-24 ເນາະ. ຂໍ້ທີ 21 ວ່າ ຄ່າສະເພາະຂອງມາດຣິກ A ເທົ່າກັບ 1 ລົບ 1 ລົບ 4 1 ເທົ່າກັບຂໍ້ໃດເນາະ? ຄຳຕອບແມ່ນ ກ ຂ ຄ ງ. ເຮົາມາເບິ່ງວິທີແກ້ນຳກັນເດີ້. ຄືວິທີແກ້ນີ້ແມ່ນໃຫ້ນ້ອງຈື່ພຽງແຕ່ວ່າເອົາລົບລັມດາມາໃສ່ກັບເສັ້ນເສັ້ນຈອມລົງເນາະ. ຈາກນັ້ນເຮົາມາຫາດີເຕີມິນັງຂອງຕົວນີ້ເທົ່າ 0 ເນາະ ແລະ ເຮົາກໍຈະໄດ້ວ່າ 1 ລົບລັມດາທັງໝົດກຳລັງ 2 ລົບ ລົບ 1 ຄູນລົບ 4 ເປັນ 4 ນີ້ເທົ່າ 0 ເນາະ. ມາຮອດຢູ່ໃນຈຸດນີ້ ນ້ອງກໍໄປເລືອກຄຳຕອບໃນຕົວເລືອກເນາະ ຄືເອົາຕົວນີ້ກ່ອນ 2 ມາໃສ່ບ່ອນນີ້ ຈະໄດ້ 1 ລົບ 2 ທັງໝົດກຳລັງ 2 ລົບ 4 ມັນບໍ່ອອກ 0 ຂໍ້ນີ້ຕັດອອກແມ່ນບໍ່? ລົບ 1 ໃສ່ນີ້ 1 ລົບລົບ 1 ເປັນ 2 ກຳລັງ 2 ຖືກເນາະ. ແທນຕົວທາງຫຼັງ 3 1 ລົບ 3 ເປັນລົບ 2 ທັງໝົດກຳລັງ 2 ຖືກເນາະ. ສະນັ້ນຄຳຕອບກໍຈະເປັນ ຂ ໄຂ່ເລີຍ ໂດຍບໍ່ຈຳເປັນໄປແກ້ສົມຜົນຕົວນີ້ອອກມາ ຫຼື ນ້ອງໃດຈະໄປແກ້ກໍໄດ້ເນາະ. ໂອເຄ ເຮົາໄປເບິ່ງຕໍ່ຂໍ້ທີ 22. ສຳລັບຂໍ້ທີ 22 ວ່າຄ່າຂອງ 2i ທັງໝົດກຳລັງ 2022 ບວກ 3i ທັງໝົດກຳລັງ 2023 ລົບ 4i ກຳລັງ 2024 ບວກ 3i ກຳລັງ 2025 ເນາະ. ສິ່ງທີ່ອາຈານຢາກໃຫ້ພວກນ້ອງຈື່ກໍຄື i ກຳລັງ 2 ເທົ່າກັບລົບ 1 ຈື່ພຽງແຕ່ຕົວດຽວ. ຈາກນັ້ນນ້ອງກໍມີແຕ່ມາຜັນປ່ຽນເລີຍເນາະ ໄດ້ 2 ນີ້ຄູນໃຫ້ກັບ i ກຳລັງ 2 ກ່ອນ ແລະ 2022 ຫານ 2 ຍັງເຫຼືອ 1011 ເນາະ ມາບວກ 3 ນີ້ຄູນ ອັນນີ້ 2022 ກັບ 23 ຢູ່ໃກ້ຄຽງກັນ ເຮັດໃຫ້ເປັນກຳລັງ 2 ກ່ອນ. ຈາກນັ້ນເອົາ 2023 ມາຫານ 2 ເນາະ ຈະໄດ້ 1011 ແລ້ວກໍເສດອີກ 1 ເນາະ ມາຄູນຕື່ມອີກ i ຕົວໜຶ່ງ ລົບ 4 ນີ້ຄູນໃຫ້ກັບ i ກຳລັງ 2 ເນາະ 2024 ຫານ 2 ເປັນ 1012 ແມ່ນບໍ່? ບວກໃຫ້ກັບ 3 ຄູນ i ກຳລັງ 2 ເນາະ ຫານກັນຈະເປັນ 1012 ນີ້ຄູນໃຫ້ i ແລ້ວຕອນນີ້ເນາະ ຈະໄດ້ວ່າ i ກຳລັງ 2 ເທົ່າລົບ 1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  ແມ່ນບໍ່? ອັນນີ້ກຳລັງຂີ່ແລ້ວອອກມາເປັນລົບເນາະ ກຳລັງຂີ່ກໍອອກມາເປັນລົບ 3i ອັນນີ້ກຳລັງຄູ່ອອກມາເປັນບວກເປັນລົບ 4 ເນາະ ແລະ ກຳລັງຄູ່ກໍອອກມາເປັນບວກເປັນບວກ 3i. ຈາກນີ້ 2 ຕົວນີ້ໝົດໄປລະ ລົບ 2 ລົບ 4 ນີ້ອອກເປັນລົບ 6 ເຊິ່ງຄຳຕອບຈະເປັນຂໍ້ ກ ເຊິ່ງນ້ອງສາມາດແກ້ສຳສານຈັ່ງຊີ້ໄດ້ເລີຍເນາະ ທີ່ບໍ່ມີສອນໃນໂຮງຮຽນ. ໂອເຄ ສຳລັບນ້ອງໃດທີ່ຢາກຮູ້ກ່ຽວກັບເທັກນິກດີໆແບບນີ້ເນາະ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມດ້ວຍ ແລະ ອີກຢ່າງໜຶ່ງ ນ້ອງໃດຢາກຕິວເສັງຈົບຊັ້ນ ມ.7 ເນາະ ໃນປີນີ້ ແມ່ນສາມາດທັກຫາອາຈານທີ່ເບີ X55149965 ໄດ້ເດີ້ ແລ້ວເຮົາມາພົບກັນໃໝ່ທຸກຄົນ.